ເລື່ອງຂອງວັນເສົາມື້ນີ້ມີຢູ່ວ່າ ອີ່ແມ່ຫັ້ນຢາກໄປກິນເຝີ ຢາກໄປກິນບັນກວນຢູ່ດາວທາວ ແລ້ວລູກໆຫັ້ນນະ ຢາກໄປຍ່າງຫຼິ້ນຢູ່ດາວທາວ ລູກຊາຍຫຼານຢາກໄປເລໂກແລນ ແຕ່ວ່າກະເລື່ອງທີ່ວ່າຈະໄປເລໂກແລນນີ້ນະ ໄປບ່ອນຫຼິ້ນເລໂກນະ ກໍຄືເພິ່ນຢາກໄປດົນແລ້ວແຫຼະ ບໍ່ມີເວລາ ພໍ່ເພິ່ນກໍຄາ ບັດນີ້ກໍມີເວລາ ກໍເລີຍວ່າ ພາລູກໄປຊະເນາະ ກໍເລີຍວ່າເລີ່ມແລກກໍຄືຕອນເຊົ້ານີ້ ໄປກິນເຝີຢູ່ຮ້ານປະຈຳຢູ່ດາວທາວຫັ້ນກ່ອນ ຢູ່ໃກ້ກັບຕະຫຼາດຊີດີມາເກັດ ເປັນຮ້ານຄົນຫວຽດທີ່ວ່າມັກໄປຕະຫຼອດຫັ້ນເນາະ ແລ້ວລາຄາມັນກໍບໍ່ແພງຫຼາຍ ດາດາກໍຈະກິນບັກກວນ ກໍເລີຍວ່າ ພາກັນໄປກິນຫັ້ນເນາະ. ເລື່ອງເຮັດນະ ເຮັດເປັນຢູ່ ເຮັດກິນເປັນຢູ່ ແຕ່ວ່າດົນໆເທື່ອໜຶ່ງຊະ ໃຫ້ເພິ່ນເຮັດໃຫ້ເນາະ. ພໍ່ເພິ່ນກໍ ໂອ້ຍ ລ້ຽວສາມສີ່ລອບ ຊອກບ່ອນຈອດກໍບໍ່ມີ ກໍເລີຍວ່າຈອດໃຫ້ລູກໃຫ້ເມຍລົງກ່ອນ ຍ່າງເຂົ້າໄປຮ້ານກ່ອນ ແລ້ວເພິ່ນຄ່ອຍໄປຊອກບ່ອນຈອດຕາມຫຼັງ. ດາກໍເລີຍພາສີ່ຍອດກຸມານເນາະ ຍ່າງໄປຮ້ານກ່ອນເນາະ ເພາະວ່າໄປຈອງຄິວບໍ ຫຼືວ່າບາງເທື່ອມີໂຕະເຕັມໂຕະຫຍັງຄົນຫຼາຍຊີ້ນະ ຈຶ່ງບໍ່ໄດ້ຖ້າດົນ ໄລ່ພໍ່ເພິ່ນນັ້ນໄປຊອກບ່ອນຈອດລົດເນາະ. ກໍເລີຍພາລູກໆຍ່າງໄປກ່ອນເນາະ. ທຳອິດກໍຢາກໄປເລາະຕະຫຼາດດູ ເພາະວ່າຕະຫຼາດມັນ ຜັກປອດສານພິດມັນເປີດເສົາອາທິດເນາະ. ລູກກໍວ່າ ໂອ້ຍ ບໍ່ໄປຊະ. ໂອເຄ ເອົາ ບໍ່ໄປກໍບໍ່ໄປ ຄືວ່າແຫຼະເນາະ. ເດັກນ້ອຍໄວລຸ້ນເຂົາກໍບໍ່ມັກເລາະຄືເຮົາ ໄອ້ເຮົານີ້ ໂອ້ຍ ມັກເລາະຕະຫຼາດຕະລີໄປຊັ້ນນະ ເບິ່ງຫັ້ນເບິ່ງນີ້ໄປ ເບິ່ງຜັກເບິ່ງຫຍ້າໄປ ປະມານຊີ້ຊະໄປ. ຍ່າງໄປຍ່າງມາກະຮອດແລ້ວເນາະ ຮ້ານປະຈຳ ຮ້ານເຝີ ຮ້ານຄົນຫວຽດຫັ້ນນະ ແຕ່ວ່າຕ້ອງຂ້າມໄຟແດງໄປວ່າຊັ້ນເດ. ພໍ່ເພິ່ນກະຍັງບໍ່ໄດ້ບ່ອນຈອດລົດຈ້ະ ຍັງຂີ່ກາຍລູກກາຍເມຍໄປອີກລອບໜຶ່ງ ເພາະວັນເສົາວັນທິດມັນຄ່ອນຂ້າງບີຊີເນາະ ຊອກບ່ອນຈອດຍາກ. ອົງຊາຍນ້ອຍນີ້ບໍ່ຢາກເວົ້າ ຊອມແຕ່ຊິແລ່ນ ໄດ້ຈັບມືໄວ້ ຄືວ່າແຫຼະໄປ ເດັກນ້ອຍ 3 ປີຊິເອົາຫຍັງຫຼາຍເນາະ. ພໍຄັນໄດ້ວ່ານັ້ນ ຮອດໄຟແດງຊິຂ້າມທາງ ບໍ່ໜ້າບໍ່ຫຼັງຊິຂ້າມໂລດໄດ໋. ໃນທີ່ສຸດກໍຮອດເນາະ ຮ້ານປະຈຳ ຮ້ານເຝີປະຈຳ ມັກກິນບັນກວນບັນແຊວອີ່ຫຍັງຂະເຈົ້າຫັ້ນນະ. ດົນໆກໍໄດ້ໜຶ່ງຊະ ໃຫ້ຢາກແບບ ມີຄົນເຮັດໃຫ້ກິນວ່າຊັ້ນໄປເນາະ. ເມື່ອຍເຮັດວຽກຢູ່ບ້ານຢູ່ເຮືອນ ວຸ່ນວາຍກັບລູກກັບເຕົ້າ ແລ້ວກໍເລີຍວ່າ ຢາກໃຫ້ມີຄົນເຮັດໃຫ້ກິນ ກໍເລີຍວ່າມານັ່ງກິນຢູ່ຮ້ານ ກໍບໍ່ໝົດຫຼາຍດອກ ເລັກໆນ້ອຍໆ ດົນໆມາເທື່ອໜຶ່ງ. ອີກທັງແບບວ່າ ໄດ້ກໍເຈັບແອວແດ່ນະ ຍ່າງກໍໄດ້ຍ່າງຊ້າໆ ຍ່າງນຳກົ້ນລູກໄດ້ນະ ໃຫ້ລູກຍ່າງກ່ອນລະຍ່າງນຳກົ້ນເນາະ. ທີ່ຈິງແລ້ວແບບຍ່າງຫຼາຍກໍບໍ່ໄດ້ດອກ ແຕ່ວ່າເຮົາໄດ້ນັດລູກແລ້ວ ລູກຢາກມາແລ້ວຊີ້ນະ ໄດ້ເວົ້າໄວ້ດົນລະ ລູກກໍທວງຕະຫຼອດ ກໍເລີຍວ່າ ພາລູກໄປຊະ ຄ່ອຍໆຍ່າງຄ່ອຍຫຍັງເອົາຫັ້ນນະ. ບວກທັງຕົວເອງກໍຢາກກິນບັນແຊວແດ່ວ່າຊັ້ນໄປ ຂີ້ຄ້ານເຮັດ ຢາກໃຫ້ຄົນເຮັດໃຫ້ກິນເນາະ. ອາຫານຂະເຈົ້າກໍບໍ່ແພງດອກ ເພາະສົມມາພາຄວນຢູ່ຫັ້ນນະ ແຕ່ວ່າກໍບໍ່ໄດ້ມາກິນຕະຫຼອດດອກ ດົນໆກໍມາເທື່ອໜຶ່ງເນາະ. ດາກໍຈັດໄປບັນແຊວເນາະ. ອົງຊາຍນ້ອຍວ່າ ໂອ້ຍ ເພິ່ນມັກກິນເອກໂລ ທ້າວນີ້ນະ ມັກກິນເອກໂລ ແລະອີ່ແມ່ນກໍມັກກິນສະປຣິງໂຣ ທີ່ວ່າຂະເຈົ້າຫໍ່ແບບໃສ່ບັນແຊວທາງໃນຫັ້ນນະ. ມັກ ມັນແຊບດີເນາະ ມັນໄດ້ຄວາມແບບຄວາມກຣອບວ່າຊັ້ນໄປເນາະ. ອັນນີ້ກໍກິນໄປຝອຍໄປໄດ໋ ກິນໄປດື້ໄປ ກິນໄປກິນມາອີ່ມວ່າຊັ້ນເດ ຊວນເຮົາໄປເລໂກແລນວ່າຊັ້ນເດ. ພໍບອກເພິ່ນວ່າຄັນກິນໝົດແລ້ວຊິພາໄປເລໂກແລນຫັ້ນນະ ເພິ່ນກໍເລີຍວ່າ ອີ່ມລະ ໄປເລໂກແລນວ່າຊັ້ນເດ. ລະອາຫານອີ່ແມ່ກໍມາ ໂອ້ຍ ສອງແຜ່ນບັກໃຫຍ່ ຖາມວ່າກິນໝົດບໍ່? ບໍ່ຈ້ະ ກິນແຕ່ແຜ່ນດຽວ ແຜ່ນໜຶ່ງໃສ່ກ່ອງກັບບ້ານ ກິນບໍ່ໝົດ. ຜັກກໍໃຫ້ນ້ອຍໆ ລະມື້ນີ້ນ້ຳແຈ່ວນະ ຈາງໆເດີ ນ້ຳແຈ່ວກໍບໍ່ຄ່ອຍຢາກແຊບ ປົກກະຕິນ້ຳແຈ່ວກໍຄືແບບວ່າຢາກຫວານ ນົວ ເຄັມຢູ່ ມື້ນີ້ຢາກອອກຈາງໆຫັ້ນນະ. ນີ້ນ້ອງໂຊນີ້ເພິ່ນກໍສັ່ງເຝີຈ້າ ລູກສາວຄົນທີສອງ. ອັນນີ້ຄືຖ້ວຍກາງນະ ໄດ໋ນີ້ນະ ຍັງບັກເລີ່ມ ຍັງບັກໃຫຍ່ ຊິກິນໝົດວະ ກໍເຫຼືອຕົວະແມ່ນບໍ່? ເນາະ ລູກສາວກົກນ້ອງຊັນນີເນາະ ລູກສາວຫຼ້ານ້ອງຊິດນີເນາະ ແລ້ວກໍອົງຊາຍນ້ອຍ ໄອ້ພີເຈເນາະ. ໂອ້ຍ ຄຽດໃຫ້ແມ່ ແມ່ບອກວ່າຄັນກິນບໍ່ໝົດບໍ່ໃຫ້ໄປ ລະຄຽດວ່າຊັ້ນ. ພໍ່ຫັ້ນກໍເລີຍກິນອັນນັ້ນ ເຂົ້າຈີ່ປາເຕ້ວ່າຊັ້ນໄປເນາະ ເພາະຕອນເຊົ້າເພິ່ນກິນກາເຟແລ້ວ ເພິ່ນກໍເລີຍບໍ່ຢາກປານໃດ ກໍເລີຍວ່າກິນເຂົ້າຈີ່ປາເຕ້ຊະຫັ້ນນະ ປະມານນີ້. ລູກເຕົ້າກໍປະມານນີ້ແຫຼະ ກິນໄປໃບ້ໄປ ກິນໄປຝອຍໄປ ຕາມພາສາເດັກນ້ອຍເນາະ ເຮົາຊິເອົາຫຍັງຫຼາຍ ແນມລູກໆກິນໄດ້ເນາະ ຄົນເປັນພໍ່ເປັນແມ່ນີ້ກໍດີໃຈແລ້ວເນາະ ດີກວ່າລູກກິນບໍ່ໄດ້ ບັກພິກກີ້ ບັກຫິແນວກິນໂນ່ນນີ້ນັ້ນ ໂອ້ຍ ບໍ່ໄຫວແລ້ວລະດ້ານະ. ອັນນີ້ມັນກໍຂຶ້ນກັບແມ່ຕອນຖືພາພ້ອມໄດ໋ທຸກຄົນ ເວລາແມ່ຖືພາເປັນຈັ່ງໃດ ລູກໃນທ້ອງກໍຈະເປັນຈັ່ງຊັ້ນ ແມ່ນເປະອີ່ຫຼີເດ້ທຸກຄົນ ເພາະວ່າເຫັນຫຼາຍໆຄົນ ບໍ່ວ່າຈະເປັນໝູ່ດ້າ ຫຼືວ່າຄົນອ້ອມຂ້າງໃກ້ຄຽງນະ ຈະເປັນແບບທີ່ເຂົາເຈົ້າຖືພາເລີຍ ກິນຍາກບໍ ລູກເກີດມາກໍກິນຍາກ ປະມານຈັ່ງຊີ້ນະ. ສຳລັບດ້າແລ້ວ ໂອ້ຍ ກິນແຊບກິນນົວທຸກຄົນ ຈາກນ້ຳໜັກຖືພາເນາະ ຕອນ 41 ເນາະ ແຕ່ກີ້ເອົາຜົວ 41 43 ເນາະ ຖືພາຊັນນີລູກຄົນກົກ ໂອ້ຍ ຂຶ້ນຢູ່ 79 79 ວ່າ 83 ນີ້ແຫຼະ ນ້ຳໜັກປະມານນີ້ເນາະ. ແຕ່ພີເຈນະ ຕຸ້ຍແຮງເດີ ເກືອບ 90 ກິໂລ ເພາະວ່າພີເຈເກີດມາກໍໂຕໃຫຍ່ແດ່ເນາະ. ແລ້ວຫຼັງຈາກນັ້ນພາກະ ພາກັນເດີນທາງໄປເລໂກແລນເນາະ ໄປບ່ອນຫຼິ້ນເລໂກເນາະ ລູກຊາຍເພິ່ນຢາກໄປເນາະ ປະມານນີ້ແຫຼະເນາະ. ຕໍ່ EP 2 ເດີ ບໍ່ຢາກເຮັດຄລິບນີ້ບາດດຽວໃຫ້ມັນຍາວນະ ມັນຊິຍາວໂພດນະ. ແມ່ນໃຜທີ່ວ່າຢາກຟັງຕໍ່ເລື່ອງຄອບຄົວນ້ອຍໆຂອງເຮົາກະເບິ່ງ ຖ້າຟັງຢູ່ EP 3 ຝາກກົດໄລກົດແຊເປັນກຳລັງໃຈໃຫ້ດ້າແດ່ເດີ ເພື່ອໄດ້ເຮັດຄລິບດີໆໃໝ່ໆໃຫ້ທຸກຄົນໄດ້ເບິ່ງກັນ. ແລ້ວເຈີກັນ EP 2 ເດີ.